ໂອເຄ ສະບາຍດີ. ສຳລັບ EP ນີ້ກໍເປັນ EP ທີ 94 ເນາະ. ສຳລັບ EP ນີ້ເປັນການອະທິບາຍກ່ຽວກັບຟັງຊັນ ແລະກະລະບົບນິເວດຂອງເກມ Galaxy Miner ເນາະ. ທຸກຢ່າງ ຢ່າງເຊັ່ນ NFT ໂທເຄັນ ວິທີແລກປ່ຽນທຸກຢ່າງເນາະ ແລະກະວິທີເຮັດ Airdrop ພ້ອມເນາະ ສຳລັບ EP ນີ້ເນາະ. ດຽວເຮົາໄປ ຖ້າພ້ອມແລ້ວເຂົ້າໄປເບິ່ງກັນເລີຍເນາະ. ກ່ອນອື່ນຢ່າລືມຝາກກົດຕິດຕາມເນາະ ແລະກະເພື່ອເປັນກຳລັງໃຈໃຫ້ໂຕນີ້ເນາະ ກົດຕິດຕາມ ແລະກະເອົາໄປແຊເນາະ ເອົາໄປແຊໃຫ້ໝູ່ເນາະ ເພື່ອທີ່ວ່າໃນການແຊກະ ຖ້າໝູ່ເຮົາໄປສະໝັກເນາະ ເຮົາກະຈະໄດ້ລາຍໄດ້ເພີ່ມຂຶ້ນເນາະ ສຳລັບການເຮັດ Airdrop ຫຼືການຫາເງິນອອນລາຍປະມານນັ້ນເນາະ. ສຳລັບ Galaxy Miner ເຂົາເຈົ້າເປັນເກມຈາກຄ້າຍ Bit Game ເນາະ ເປັນເກມ Play to Earn ຮູບແບບ NFT ເນາະ. ຄວາມໜ້າເຊື່ອຖືກໍຄືເຂົາເຈົ້າໄປຈັບມືກັບ Chainlink ເນາະ ຊຶ່ງເປັນບລັອກເຊນອີກໂຕໜຶ່ງເນາະ ສຳລັບ Chainlink ບໍ່ແມ່ນ Chainlink ນະ ຂໍອະໄພເນາະ zkLink ເນາະ. zkLink ກໍເປັນບລັອກເຊນອີກໂຕໜຶ່ງທີ່ວ່າຢູ່ໃນເຄືອຂອງ Ethereum ເນາະ ຫຼືວ່າ Ethereum Layer 2 ນັ້ນແຫຼະເນາະ. ດຽວເຮົາມາເບິ່ງໃນສ່ວນ Airdrop ກ່ອນເນາະ. ໃນສ່ວນ Airdrop ກໍຄືໃຫ້ເຮົາປົດລັອກ USDT ໃຫ້ຄົບ 300 USDT ເນາະ ພາຍໃນເວລາທີ່ເຂົາເຈົ້າຈຳກັດເນາະ. ປັດຈຸບັນນີ້ກະເດືອນ 5 ວັນທີ 27 ເນາະ. Airdrop ຊຸດນີ້ເຂົາເຈົ້າເລີ່ມຢູ່ເດືອນ 4 ວັນທີ 30 ເນາະ ແລ້ວຈະໄປສິ້ນສຸດຢູ່ທີ່ທີ 29 ເດືອນ 6 ເນາະ. ຖ້າເລີ່ມເຮັດຕັ້ງແຕ່ມື້ນີ້ນີ້ ກໍຄືເຮົາມີເວລາຢູ່ປະມານເດືອນໜຶ່ງເນາະ ຫຼືວ່າເກືອບໆເດືອນເນາະ. ຖ້າເຮົາເຮັດຢູ່ທີ່ມື້ໜຶ່ງ ຖ້າເຮົາເຮັດເປົ້າໝາຍ ຫຼືວ່າຂໍ້ຈຳກັດເຮົາຢູ່ທີ່ 10 USDT ຫຼືຫຼາຍກວ່າຫັ້ນ ເຮົາກໍຈະມີສິດໄດ້ເນາະ ກ່ອນທີ່ເວລາມັນຈະໝົດເນາະ. ໂຕນີ້ໃນສ່ວນຂອງ Airdrop ເນາະ. ບັດນີ້ເຮົາເບິ່ງຮູບແບບຂອງເກມເນາະ. ດຽວມາເບິ່ງວິທີຫຼິ້ນກ່ອນເນາະ ແລ້ວກໍໄປເບິ່ງຟັງຊັນ ແລ້ວກະ NFT ຂອງເຂົາເຈົ້າເນາະ ການແລກປ່ຽນແບບໃດ ຫຼືວ່າໂທເຄັນໃນລະບົບນິເວດຂອງເຈົ້າແບບໃດ. ດຽວມາເບິ່ງວິທີຫຼິ້ນກ່ອນເນາະ. ຫຼັກການງ່າຍໆເນາະ ພໍ່ເຖົ້າທໍ ຫຼືພໍ່ເຖົ້າຖືຄ້ອນນີ້ເນາະ. ໃຫ້ແຕະລາວມາທຸບຫີນເນາະ ເພື່ອທີ່ຈະຜ່ານດ່ານເນາະ ສຳລັບ Airdrop ຊຸດນີ້ເນາະ. ຫຼັກການມັນເນາະ ຫຼັກການການຫຼິ້ນເນາະ. ເປັນການທຸບສິ່ງກີດຂວາງເພື່ອຈະເຂົ້າປະຕູມິຕິໂຕນີ້ເນາະ. ຫຼັງຈາກເຮົາເຂົ້າໄປແລ້ວເນາະ ລະບົບມັນກໍຈະຜ່ານດ່ານ ແລ້ວກໍມັນຈະປົດລັອກ USDT ໂຕນີ້ເນາະ. ມັນຈະປົດລັອກໂຕນີ້ເນາະ ມັນກໍຈະປົດລັອກ USDT ໂຕນີ້ເນາະ. ຂໍ້ຈຳກັດມັນກໍຄື ມັນຈະສິ້ນສຸດວັນໜຶ່ງເນາະ ກໍຄືໂຕຂອງນີ້ເອງຈະໄດ້ອີກ 5 USDT ກໍຄືຕ້ອງເຂົ້າມາລັອກອິນໃນມື້ອື່ນເນາະ ຫຼືວ່າວັນທີ 6 ນັ້ນເນາະ. ຫຼັງຈາກມັນຂໍ້ຈຳກັດຢູ່ນີ້ແລ້ວ ຄຳຖາມກໍຄືວ່າ ເຮົາເຮັດໄປ ເຮົາຫຼິ້ນໄປອີກນີ້ ມັນຊິໄດ້ຫຍັງບໍ່? ກໍຄືມັນຈະໄລ່ຍ້ອນຫຼັງໃຫ້ເຮົາກັບຄືນມາເນາະ ຫຼັງຈາກທີ່ເຮົາເຮັດໄປເນາະ. ແລ້ວຫຼັງຈາກເຮົາມາລັອກອິນມື້ອື່ນ ລະບົບມັນຈະໄລ່ຍ້ອນຫຼັງໃຫ້ເຮົາຄືນເນາະ ມັນກໍຈະເພີ່ມຂຶ້ນໄປອີກຊັ້ນໜຶ່ງ ປະມານນັ້ນເນາະ. ອັນນີ້ໃນສ່ວນຂອງການເຮັດ Airdrop ເນາະ. ດຽວຊົມຊາພໍ່ໃຫຍ່ເຖົ້ານີ້ລາວທຸບປະຕູມິຕິແຕກເນາະ ດຽວເຮົາຈະມາເບິ່ງຟັງຊັນຂອງມັນເນາະ. ສ່ວນຟັງຊັນ ແລ້ວກໍຟີເຈີຫຼັກໆຂອງເຂົາເຈົ້າເລີຍເນາະ ປັດຈຸບັນນີ້ກໍຄື ໜຶ່ງ ເຂົາເຈົ້າມີກະເປົາໃນການເກັບຫຼຽນເນາະ. ພາຍໃນກະເປົາກໍສາມາດເປັນອະເນກປະສົງ ເປັນອະເນກປະສົງ ຢ່າງເຊັ່ນກັບໂຕ DeFi ນັ້ນແຫຼະເນາະ. ກະເປົາເຂົາເຈົ້າສາມາດເກັບຫຼຽນໄດ້ເນາະ. ປັດຈຸບັນນີ້ເຂົາເຈົ້າຜູກຢູ່ໂສ້ຂອງ TRON ຫຼືວ່າບລັອກເຊນຂອງ TRON ຫຼຽນຈະຢູ່ໃນເຊນຂອງ TRON ເນາະ ສາມາດເກັບ TRON ໄດ້ ແລ້ວກະເກັບ USDT ໄດ້ເນາະ. ຂໍຢ້ຳວ່າມັນເປັນເຊນຂອງ TRON ເນາະ. ແລ້ວກະໂທເຄັນໃນລະບົບນິເວດຂອງເຂົາເຈົ້າເນາະ ສັນຍະລັກຈະເປັນ Miner ເນາະ ຫຼືວ່າຮູບ Epic ນີ້ແຫຼະເນາະ ຮູບ Epic ຫັ້ນນະ ທີ່ເຮົາໃຊ້ຂຸດຫີນນັ້ນແຫຼະເນາະ. ໂຕ ໄອ້ໂລໂກ້ເຂົາເຈົ້າຈະເປັນແບບນີ້ເນາະ. ໃນສ່ວນໂລໂກ້ຂອງໂທເຄັນໃນລະບົບນິເວດຂອງເຈົ້າເນາະ ສາມາດສົ່ງອອກໄດ້ ແລກປ່ຽນໄດ້ເນາະ ຫຼືວ່າເອົາມາ swap ໄດ້ເນາະ. Swap Miner ເປັນ USDT ຫຼືວ່າ USDT ເປັນ Miner ເນາະ ໃນເຊນຂອງ TRON ຄ່າໃຊ້ຈ່າຍ ຫຼືວ່າຄ່າແກັສຈະເປັນ TRON ເນາະ. ໃນສ່ວນຂອງແລກປ່ຽນເນາະ ຫຼືວ່າ exchange ເຮົາຈະແລກປ່ຽນຈາກໂທເຄັນໄມເນີເປັນໂທເຄັນເກມເນາະ. ອະທິບາຍໂທເຄັນໂຕນີ້ເນາະ, ໂທເຄັນເກມກໍເປັນໂທເຄັນທີ່ວ່າໃຊ້ໃນລະບົບນິເວດເຂົາເຈົ້າຄືກັນເນາະ, ໃຊ້ໃນສ່ວນຂອງເກມເນາະ. ສ່ວນໂທເຄັນທີ່ຈະເຂົ້າຕະຫຼາດກໍຈະເປັນໂທເຄັນໂຕນີ້ ເປັນໂທເຄັນໄມເນີນີ້ເນາະ. ໂທເຄັນໂຕນີ້ເຂົ້າຕະຫຼາດ, ໂທເຄັນໂຕນີ້ຈະໃຊ້ຈ່າຍໃນລະບົບນິເວດຂອງເກມເນາະ. ແລ້ວກໍຟັງຊັນທີສອງ ຫຼືວ່າຟີເຈີທີສອງ ເປັນການສະເຕັກ ເປັນການສະເຕັກກິ້ງ ຫຼືວ່າຝາກກິນດອກເບ້ຍນັ້ນແຫຼະເນາະ. ເຂົາເຈົ້າກໍມີຢູ່ໃນໂຕພ້ອມເນາະ ສຳລັບ Galaxy Miner. ໃນສ່ວນການຝາກນີ້ ດອກເບ້ຍຄ່ອນຂ້າງຈະສູງເລີຍແຫຼະເນາະ. ດອກເບ້ຍເຂົາເຈົ້າໃຫ້ມາຄື 200 ດຽວເນາະ ດຽວເປີດໜ້າແດ່ 258 ເປີເຊັນເນາະ. ສູງສຸດເນາະ ກໍຄືປີໜຶ່ງເນາະ ລາຍປີໜຶ່ງ ມັນຈະຕາມລຳດັບຊັ້ນ. ໂຕນີ້ກໍລອງໄປທົດລອງທົດສອບເບິ່ງແລ້ວເນາະ ຫຼືວ່າທົດສອບລະບົບໂຕນີ້ລຽບຮ້ອຍ. ໂຕນີ້ກໍເອົາໄປສະເຕັກເບິ່ງແລ້ວເນາະ. ໂຕນີ້ສະເຕັກຢູ່ທີ່ເດືອນໜຶ່ງເນາະ ໄດ້ດອກເບ້ຍທີ່ 168 ເປີເຊັນ. ຖາມວ່າເປັນຫຍັງມັນຄືໄດ້ສູງແທ້ ສຳລັບດອກເບ້ຍມັນເນາະ ກໍຄືເຂົາເຈົ້າເປັນຫຼຽນໃໝ່ເນາະ ເຂົາເຈົ້າເປັນຫຼຽນໃໝ່ມັນກໍເລີຍໄດ້ສູງເນາະ. ແລ້ວກໍຫຼຽນພວກນີ້ມັນຈະມີຄວາມສ່ຽງ ເນື່ອງຈາກນະ ຖ້າຫຼຽນມັນເຂົ້າຕະຫຼາດໄປແລ້ວ ບັງເອີນມັນຂຶ້ນ ເຮົາກໍຈະໄດ້ກຳໄລເພີ່ມຂຶ້ນເນາະ. ຖ້າຫຼຽນມັນດິ່ງລົງ ເຮົາກໍຈະຂາດທຶນເນາະ. ຫຼຽນພວກນີ້ມັນຈະຫວ່ຽງແຮງເນາະ ຢ່າງເຊັ່ນວ່າຫຼຽນໃໝ່ມັນກໍເລີຍໄດ້ດອກເບ້ຍສູງຕາມ ປະມານນັ້ນເນາະ. ສຳລັບພາກສ່ວນຂອງສະເຕັກກິ້ງເນາະ ເຮົາສາມາດເລືອກໄດ້ເນາະ ເລືອກໄດ້ວ່າເຮົາຈະ 1 ອາທິດ ແລ້ວກະ 2 ອາທິດ 1 ເດືອນ 3 ເດືອນ 6 ເດືອນ 1 ປີເນາະ. ຂຶ້ນຢູ່ກັບເຮົາ ຖ້າເຮົາຝາກສະເຕັກໄວ້ໃນຫັ້ນປີໜຶ່ງ ກໍຈະໄດ້ດອກເບ້ຍສູງສຸດເນາະ ຢູ່ທີ່ 258 ເປີເຊັນນັ້ນເອງເນາະ. ຂອງໂຕນີ້ສະເຕັກໄປແລ້ວເນາະ ສະເຕັກໄປໂຕນີ້ ເລືອກເດືອນໜຶ່ງເນາະ ກໍໄດ້ຢູ່ດອກເບ້ຍຢູ່ທີ່ 168 ເປີເຊັນເນາະ. ສຳລັບການສະເຕັກກິ້ງໂທເຄັນ ກໍເປັນໂທເຄັນໄມເນີຂອງລະບົບນິເວດເຂົາເຈົ້ານັ້ນແຫຼະເນາະ. ຄຳຖາມກໍຄື ຖ້າເຮົາຈະສະເຕັກກິ້ງແນວໃດເນາະ ຄືເຮົາເອົາມາປ່ຽນເນາະ ເອົາໂທເຄັນເຂົ້າມາປ່ຽນ. ນີ້ຍົກຕົວຢ່າງໃຫ້ເນາະ ສຳລັບຜູ້ທີ່ຈະຢາກລອງເຂົ້າມາສະເຕັກກິ້ງເບິ່ງເນາະ. ອັນນີ້ຈະເພື່ອບໍ່ເປັນການເສຍເວລາ ໃນນີ້ຈະເວົ້າລັດໆໄປເລີຍເນາະ ຈະອະທິບາຍແບບຄ່າວໆເນາະ. ຖ້າຈະເຈາະເລິກໄປກວ່ານີ້ ດຽວຄລິບມັນຈະຍາວເກີນໄປເນາະ. ກໍຄືເອົາ USDT ເຂົ້າມາຝາກໃນນີ້ເນາະ ໂດຍ USDT ຕົວນີ້ຢູ່ໃນເຊນຂອງທອນເນາະ. ຫຼັງຈາກເຮົາໄດ້ USDT ມາຝາກໃນນີ້ແລ້ວເນາະ ໃຫ້ເຮົາມາຊື້ພອຍ ປຽບທຽບໂທເຄັນເກມນີ້ເປັນພອຍຊະເນາະ. ມາຊື້ພອຍເນາະ. ທຳມະດາເຮົາສາມາດມາປ່ຽນເປັນໄມເນີໄດ້ແຫຼະ ເນື່ອງຈາກລະບົບຂອງເຈົ້າຍັງໃໝ່ຢູ່ເນາະ ມັນກໍເລີຍບໍ່ສະຖຽນປານໃດ. ໃຫ້ແນະນຳເປັນ ເຮົາມາຊື້ພອຍກ່ອນເນາະ. ຫຼັງຈາກຊື້ພອຍແລ້ວເນາະ ຕາມລາຄານີ້ເລີຍເນາະ 100 ພອຍກໍຢູ່ທີ່ 1.99 USDT ຫຼື US ດອນລານັ້ນແຫຼະເນາະ. ຖ້າເປັນຕີເປັນເງິນໄທປະມານ 70-80 ກວ່າບາດເນາະ. ຖ້າ 250 ກໍ 5 ດອນລາ ກໍຂຶ້ນຕາມທີ່ເຮົາຊື້ເນາະ. ຫຼັງຈາກທີ່ເຮົາຊື້ອັນນ່າ ພອຍມາແລ້ວເນາະ ເຮົາກໍມາໃນສ່ວນຂອງແລກປ່ຽນເນາະ. ເຮົາເຂົ້າມາໃນໜ້າ Exchange ເນາະ ແລ້ວໃຫ້ເຮົາໃຊ້ພອຍເນາະ ໃນການປ່ຽນເປັນໂທເຄັນໄມເນີເນາະ. ເບິ່ງຕາມສະເຕັບມັນເນາະ. ສະເຕັບທີໜຶ່ງຄື 70 ພອຍເນາະ ກໍໄດ້ຢູ່ 92.8 ໄມເນີໂທເຄັນນັ້ນແຫຼະເນາະ. ສະເຕັບທີສອງກໍ 140 ຂຶ້ນຕາມລຳດັບເນາະ. ແລ້ວບັດນີ້ຄ່າໃຊ້ຈ່າຍຈະເປັນເທົ່າໃດ? ດຽວນີ້ຈະແນະ ສົມມຸດວ່າລາຄາປັດຈຸບັນມັນສ່ຳນີ້ເນາະ ເຮົາກໍມາສະເລ່ຍເບິ່ງວ່າ ຂໍໂທດເນາະ ຫຼິ້ນຢາກຢູ່ເນາະ. ເຮົາກໍມາສະເລ່ຍເບິ່ງວ່າ 140 ຂອງພອຍນີ້ມັນລາຄາເທົ່າໃດ ແລ້ວໄປປ່ຽນເປັນໂທເຄັນຕົວນີ້ນີ້ຈຳນວນເທົ່າໃດ ເຮົາກໍມາບວກລົບຄູນຫານເບິ່ງເນາະ ແລ້ວມັນຕົກເປັນເງິນເທົ່າໃດເນາະ. ແລ້ວກໍບັດນີ້ກໍ ເຮົາຈະຖືຄອງໄວ້ ຫຼືວ່າຈະເອົາໄປສະເຕັກກໍດີເນາະ. ຖ້າສະເຕັກແລ້ວມັນກໍເປັນຂອງເຮົານັ້ນແຫຼະເນາະ. ເວລາຫຼຽນເຂົ້າຕະຫຼາດແລ້ວ ເຮົາກໍຈະໄດ້ຫຼຽນສ່ວນນີ້ໄປເນາະ. ບັດນີ້ຖ້າມັນຂຶ້ນ ເຮົາກໍຈະໂຊກດີໄປເນາະ. ຖ້າມັນລົງ ອາດຈະລົງດິ່ງເລີຍກໍມີເນາະ ເນື່ອງຈາກເຂົາຈະເປັນຫຼຽນໃໝ່. ອັນນີ້ກໍໃຫ້ຂໍ້ມູນພ້ອມເນາະ. ເນື່ອງຈາກວ່າຊ່ອງເຮົາເປັນຊ່ອງທີ່ວ່າລ່າ ນິໄສຊ່ອງເຮົານັກລ່າເນາະ ຄືເຮົາຫາ airdrop ເນາະ ຫາເງິນທີ່ວ່າຮູບແບບຟຣີກໍດີເນາະ ລົງທຶນກໍດີ ຫຼືວ່າເຂົ້າຮ່ວມຫຼຽນໃໝ່ໆ. ສິ່ງທີ່ຢາກໄດ້ໃນສຳລັບຄົນເຮັດ airdrop ກໍຄືຖືຄອງຫຼຽນເຂົາເຈົ້າກ່ອນເນາະ ຖືຄອງຫຼຽນເຂົາເຈົ້າກ່ອນທີ່ຫຼຽນຈະເຂົ້າຕະຫຼາດເນາະ. ຖ້າຫຼຽນເຂົ້າຕະຫຼາດປຸບ ມີຄົນໄປເທຣດປຸບ ຫຼຽນມັນກໍຈະຂຶ້ນເນາະ ນັ້ນແຫຼະເນາະ. ແລ້ວກໍສອງມາກໍຄືມັນໃຊ້ທຶນໜ້ອຍເນາະ ສຳລັບຄົນເບ້ຍນ້ອຍຫອຍນ້ອຍ ຄືຈັ່ງ ກໍສາມາດເຮັດໄດ້ເນາະ ສຳລັບພວກນີ້ Airdrop ນີ້ເນາະ. ກໍຄືເວົ້າງ່າຍໆຄືເຮົາມີເງິນໜ້ອຍນັ້ນແຫຼະເນາະ ເງິນໜ້ອຍກໍເລີຍໄດ້ເຂົ້າມາສູ່ Airdrop ນີ້ແຫຼະເນາະ. ສຳລັບການແລກປ່ຽນໂທເຄັນ ແລະ ການ staking ເນາະ ມາໄປເບິ່ງຟັງຊັນຕໍ່ໄປເລີຍເນາະ. ອໍ ໄປໂຕ NFT ກ່ອນເນາະ. ຊຳຊາພໍ່ຕູ້ນັ້ນລາວເຄາະປະຕູມິຕິແຕກເນາະ. ອໍ ລາວເຄາະແຕກແລ້ວເນາະ. ຂໍແນະນຳອີກຢ່າງໜຶ່ງເນາະ ການນັ້ນນະ ຜ່ານດ່ານຄືກັນເນາະ ຈະໃຊ້ເວລາດົນເຕີບເນາະ. ເນື່ອງຈາກວ່າຖ້າວ່າດ່ານສູງເທົ່າໃດ ຈະໃຊ້ແຮງຂຸດໃນຫຼາຍເຕີບເນາະ ແຮງເທົ່ານີ້ທຸກເນາະ. ແລ້ວບັດນີ້ມັນຈະຂຶ້ນກັບການເຮົາອັບເລເວລລາວພ້ອມເນາະ ແລ້ວກະຖືຄອງ NFT ພ້ອມ ໂຕນີ້ກໍສຳຄັນເນາະ. ຖ້າເຮົາຖືຄອງ NFT ປຸບ ພໍຕູ້ນີ້ອອກມາແລ້ວຈະເກີດຕາມເລເວລ NFT ຂອງເຮົາເນາະ. ດຽວໄປເບິ່ງ NFT ກ່ອນເນາະ. ຢ່າງເຊັ່ນ NFT ຂອງໂຕນີ້ເນາະ ຢູ່ທີ່ເລເວລ 2 ເນາະ ຖ້າເປັນເລເວລ 2 ເນາະ ພໍ່ຕູ້ນີ້ລາວເກີດມາ ພໍ່ຕູ້ທໍນີ້ ລາວຈະເກີດມາຢູ່ລະດັບທີ 2 ເລີຍເນາະ. ແລ້ວເຮົາກໍສາມາດບວກລາວໄດ້ເນາະ ບວກເພີ່ມລະດັບແຮງລາວ ຫຼືວ່າລະດັບກ້າມລາວແຫຼະເນາະ ໃຫ້ກ້າມລາວໃຫຍ່ ແລ້ວກໍຈະທຸບໄດ້ແຮງ ກໍຄືເອົາລາວມາລວມກັນເນາະ. ຫຼັກການມັນງ່າຍໆເນາະ ອັບລາວໃຫ້ເລເວລສູງຂຶ້ນ ເພື່ອທີ່ຈະທຸບອັນນະ ຫີນຜ່ານດ່ານໃຫ້ມັນສູງຂຶ້ນ ປະມານນັ້ນ. ຫຼັກການ ຖ້າຜູ້ໃດເຄີຍຫຼິ້ນເກມ ມັນກໍຈະໜ້າຈະເຂົ້າໃຈເນາະ ໃນສ່ວນຂອງການຫຼິ້ນເກມ. ນີ້ອະທິບາຍເພີ່ມເນາະ ອັນນີ້ກໍຈະອອກນອກກອບໄປແລ້ວ ດຽວມາເຂົ້າຟັງຊັນຕໍ່ເນາະ NFT ເນາະ NFT ຈະເປັນຊຸດນີ້ເນາະ ຊຸດ NFT ໂຕນີ້ຊື້ຢູ່ສອງຊຸດເນາະ ຄືເອົາໄປສະເຕັກໄດ້ພ້ອມເນາະ NFT ກະ NFT ເຮົາຈະສະເຕັກໄດ້ເປັນໂທເຄັນ USDT ເນາະ ຫຼືວ່າ US ໂດລານັ້ນແຫຼະເນາະ. ໂຕນີ້ກະທົດສອບລະບົບເຂົາເຈົ້າເນາະ ກໍເລີຍເອົາໄປສະເຕັກກາດໜຶ່ງເນາະ ແລ້ວກະຖືໄວ້ກາດໜຶ່ງເນາະ. ນີ້ຊື້ໄປຢູ່ສອງກາດເນາະ. ໃນການສະເຕັກ ດຽວມາເບິ່ງ NFT ກ່ອນເນາະ ເມື່ອກີ້ນີ້ກໍລືມອະທິບາຍນີ້ ການສະເຕັກຈະໄດ້ເປັນ USDT ເນາະ. ດຽວຈະໄດ້ປັນຜົນຕົວນີ້ເນາະ ຈະໄດ້ ແຕ່ລະມື້ເຮົາຈະເຫັນລາຍໄດ້ໃນນີ້ເລີຍເນາະ. ບັດນີ້ຄຳຖາມວ່າລາຍໄດ້ຫຼາຍລາຍໄດ້ໜ້ອຍສຳລັບ staking NFT ເນາະ ດຽວນີ້ຈະອະທິບາຍໃຫ້ສູ່ຟັງເນາະ. ມັນຈະຂຶ້ນຢູ່ກັບລະດັບຄວາມສາມາດຂອງກາດເນາະ ມັນຈະມີລະດັບຟ້າ ມ່ວງ ແລ້ວກໍທອງເນາະ. ຟ້ານີ້ຈະຕ່ຳ ຮອງມາກໍເປັນມ່ວງເນາະ ແລ້ວກໍຕໍ່ມາກໍເປັນສີທອງເນາະ. ລະດັບກາດໂຕນີ້ຈະບອກໄດ້ເຖິງຄວາມສາມາດ ແລ້ວກໍຄວາມຫາຍາກຂອງມັນພ້ອມເນາະ. ຢ່າງເຊັ່ນໂຕນີ້ເອງ ຖືກາດສີມ່ວງເນາະ ກໍຈະໄດ້ຄຸນນະພາບ ຫຼືວ່າໄດ້ມູນຄ່າສະເຕັກຢູ່ທີ່ລະດັບກາງ ເວົ້າງ່າຍໆຊະ. ແລ້ວວິທີເພີ່ມມັນກໍ ເຮົາກໍສາມາດເພີ່ມອັນເລເວລເຂົ້າໄປໄດ້ເນາະ. ຖ້າວ່າເຮົາເພີ່ມເລເວລ ເຮົາໃຊ້ໄອເທັມເນາະໄປເພີ່ມເລເວລກາດ ເລເວລກາດເຮົາສູງຂຶ້ນ ປັນຜົນລາຍໄດ້ກໍຈະສູງຂຶ້ນຕາມ ປະມານນັ້ນເນາະ. ຫຼັກການຂອງການສະເຕັກ ຖ້າເຮົາສະເຕັກໂທເຄັນໄມເນີກໍຈະໄດ້ໄມເນີເນາະ ຖ້າເອົາ NFT ມາສະເຕັກຈະໄດ້ເປັນ USDT ສຳລັບ NFT ເນາະ ສຳລັບການໃຊ້ງານ ຫຼືວ່າຂໍ້ດີຂອງ NFT ເນາະ. ເຮົາສາມາດຖອນໄດ້ທັນທີເລີຍ. ອັນນີ້ລອງທົດສອບເບິ່ງກັນເນາະ ເຮົາຖອນກາດເຮົາອອກມາໄດ້ທັນທີເລີຍເນາະ. ແລ້ວກະການແລກປ່ຽນ ການສະວັອບ ການສົ່ງອອກສົ່ງເຂົ້າ ໂຕນີ້ກະທົດສອບຮຽບຮ້ອຍເນາະ ກະຄ່ອນຂ້າງຈະໄວເນາະ. ນັ້ນກໍເປັນເຫດຜົນໜຶ່ງທີ່ວ່າທີ່ນີ້ຢິບມາເຮັດເນາະ ໜຶ່ງ ເນື່ອງຈາກລະບົບຂອງເຂົາເຈົ້າເນາະ ແລ້ວກະສອງມາກະເຂົາເຈົ້າໄປຈັບມືກັບ zkLoop ເນາະ ຫຼືວ່າ zkLink ນັ້ນແຫຼະເນາະ. ສາມມາກໍຄືຄອມມູນິຕີເຂົ້າຮ່ວມເນາະ ປັດຈຸບັນນີ້ກໍຢູ່ທີ່ປະມານ 400,000 ກວ່າຢູເຊີ ຫຼືວ່າ 400,000 ກວ່າຄົນເນາະ. ນັ້ນກໍເປັນຄວາມເຊື່ອ ມັນກໍເປັນຄວາມເຊື່ອຖືໄດ້ອີກລະດັບໜຶ່ງ ໃນການເຂົ້າຮ່ວມກັບຫຼຽນໂຕນີ້ເນາະ. ໂອເຄ ໄປຟັງຊັນຕໍ່ໄປເນາະ. ອັນໃນສ່ວນແລກປ່ຽນ ໂຕນີ້ລອງແລກແລ້ວເນາະ ມັນຍັງບໍ່ສະຖຽນປານໃດເນາະ. ສຳລັບໂຕແລກປ່ຽນນີ້ ມັນຍັງບໍ່ຄ່ອຍສະຖຽນປານໃດ. ໃຫ້ເຮົາ ຖ້າເຮົາຈະໃຊ້ມາຊື້ NFT ຫຼືວ່າມາຊື້ຫຼຽນ ແນະນຳໃຫ້ເປັນເຮົາຄອນເນັກຈາກກະເປົາເທເລແກຣມເຂົ້າມາຈະດີກວ່າເນາະ ສຳລັບເຮົາຈະເອົາຫຼຽນເຂົ້າມາໃຊ້ໃນນີ້ເນາະ. ເນື່ອງຈາກເຂົາເຈົ້າເປັນລະບົບຍັງໃໝ່ຢູ່ ມັນກໍເລີຍບໍ່ສະຖຽນປານໃດເນາະ. ຟັງຊັນພາກສ່ວນກະເປົາມີປະມານນີ້ເນາະ. ແລ້ວກະຕົວມາເກັດເພຈ ມາເກັດເພຈ ຫຼືວ່າຮ້ານຂາຍເນາະ ຮ້ານຂາຍກະເຮົາສາມາດມາວາງຂາຍໄດ້ເນາະ ມາວາງຂາຍ ຫຼືມາຊື້ໃນນີ້ກໍໄດ້ເນາະ ອາດຈະເປັນ NFT ເນາະ. ກະ ເປັນຕະຫຼາດກາງສຳລັບຄອມມູນິຕີ ຫຼືວ່າຜູ້ເຂົ້າຮ່ວມໄດ້ເນາະ. ເຮົາສາມາດຕັ້ງລາຄາໄດ້ວ່າເຮົາຈະຂາຍລາຄາເທົ່າໃດເນາະ. ສາມາດຕັ້ງລາຄາໄດ້ ຂາຍ NFT ແລ້ວກະຂາຍໄອເທັມ ໄອເທັມພາກສ່ວນນີ້ເນາະ. ນີ້ເປັນໄອເທັມ ໂຕນີ້ໜ້າຈະເປັນເລເວວຂອງປະຕູນັ້ນແຫຼະເນາະ. ເວລາລາວເກີດມາ ຖ້າຜູ້ໃດຖືໂຕນີ້ ລາວກໍອາດຈະເກີດມາໄດ້ໄວກ່ອນ ປະມານນັ້ນເນາະ. ແລ້ວກໍມີແບັດເຕີຣີເນາະ ແບັດເຕີຣີສຳລັບເພີ່ມໃຫ້ກາດ ເພີ່ມເລເວວກາດເນາະ. ໄອເທັມຈະມີສອງຢ່າງຫຼັກໆເນາະ ປັດຈຸບັນນີ້ມັນມີຢູ່ສອງຢ່າງ. ຟັງຊັນຫຼັກໆກໍມີປະມານນີ້ເນາະ. ບັດນີ້ໃນສ່ວນຫຼຽນກັບການຫຼິ້ນເກມເນາະ ເຮົາທຸບຫີນຊຸດນີ້ກໍຈະໄດ້ຫຼຽນໂຕນີ້ເນາະ. ຫຼຽນໂຕນີ້ກໍສາມາດຊື້ປະຕູນີ້ອອກມາໄດ້ເລີຍ. ເຮົາຄລິກຊື້ລາວໄດ້ເນາະ ຫຼືວ່າເຮົາຈະຖ້າລາວກໍໄດ້ເນາະ. ຖ້າລາວເກີດມັນກໍຈະສຸ່ມໃຫ້ເນາະ. ບາງເທື່ອອາດຈະເປັນປະຕູທໍ ບາງເທື່ອອາດຈະເປັນຫຼຽນ ບາງເທື່ອອາດຈະເປັນແທ່ງໄຟໂຕນີ້ເນາະ. ມີປະມານນັ້ນເນາະ ຫຼັກການເນາະ ແລ້ວກະວິທີເຮັດເນາະ. ສອງມາ ສຳລັບຜູ້ທີ່ຈະເຂົ້າມາເກັບໂທເຄັນ ຫຼືວ່າເຂົ້າມາຫາໂທເຄັນພຽວໆເລີຍ ຫຼືວ່າບໍ່ມາລ່າລາງວັນກໍດີເນາະ. ຖາມວ່າຖ້າຟຣີພຽວໆເລີຍກໍມີເນາະ. ຊັອດຟຣີພຽວໆເລີຍນີ້ ເວລາເຮົາຂຸດ ຫຼືວ່າເຮົາທຸບຫຼຽນເນາະ ເຮົາທຸບຫີນ ເຮົາຈະໄດ້ໂທເຄັນໂຕນີ້ມາເນາະ. ໂທເຄັນໂບນັດສີມ່ວງນີ້ເນາະ ໂທເຄັນໂຕນີ້ເນາະ ໂທເຄັນໂຕນີ້ຈະສາມາດລວມໄປປ່ຽນເປັນໂທເຄັນໄມເນີໄດ້ເນາະ. ມັນຈະປ່ຽນເປັນໂທເຄັນໄມເນີໄດ້ ກໍຄືເຮົາມາເກັບໂທເຄັນໂຕນັ້ນເນາະ. ຖ້າບໍ່ມາລ່າລາງວັນ ຫຼືວ່າເຂົ້າຮ່ວມບໍ່ທັນ ເຮົາກໍສາມາດເຂົ້າມາຫາໂທເຄັນໂຕນີ້ໄດ້ເນາະ. ນັ້ນກໍເປັນຫຼັກການຂອງເກມເຂົາເຈົ້າເນາະ. ດຽວນີ້ຈະຜ່ານດ່ານເປັນຕົວຢ່າງໃຫ້ເບິ່ງເນາະ. ແລ້ວກໍສຳລັບຄລິບນີ້ກໍໜ້າຈະມີປະມານນີ້ແຫຼະເນາະ. ດຽວເຂົ້າຜ່ານດ່ານໃຫ້ເບິ່ງເນາະ. ແຕ່ລະມື້ຫຼັກການກໍຄື ໜຶ່ງ ເຂົ້າມາຫຼິ້ນເກມ ແລ້ວເຂົ້າມາລັອກອິນເນາະ ເພື່ອປົດລັອກ ສຳລັບນັກລ່າແອດດຣອບເນາະ ເພື່ອມາປົດລັອກເອົາ USDT ໂຕນີ້ເນາະ ໃຫ້ຄົບຈຳນວນເຂົາເຈົ້າ 300 ທີ່ເຂົາເຈົ້າໃຫ້ມາເນາະ. 300 USDT ເຮົາກໍສາມາດຖອນໄດ້ເລີຍ. ໂອເຄ ນີ້ກໍຜ່ານໄປແລ້ວເນາະ ຜ່ານດ່ານ. ຄືເຮົາ ມັນມີຂໍ້ຈຳກັດວິທີລັອກອິນເນາະ ເຮົາກໍສາມາດຫຼິ້ນໄປຕໍ່ໄດ້ ຫຼິ້ນໄປຕໍ່ໄດ້ ລາງວັນມັນກໍຈະໄລ່ຍ້ອນຫຼັງໃຫ້ເຮົາໃນມື້ຕໍ່ໄປ. ສຳລັບ EP ນີ້ກໍມີປະມານນີ້ເນາະ. ຜູ້ໃດເຂົ້າມາເບິ່ງແລ້ວກໍຝາກຕິດຕາມເນາະ ແລ້ວກໍອັນນີ້ຈະປັກລິງໄວ້ໃຫ້ເນາະ ສຳລັບຜູ້ທີ່ເຂົ້າຮ່ວມ ແລ້ວກໍຖ້າຈະຖາມ ຫຼືວ່າຕິດຕໍ່ນີ້ໄດ້ເນາະ ດຽວນີ້ຈະໃຫ້ຂໍ້ມູນຕິດຕໍ່ພ້ອມເນາະ. ຖາມຢ່າງເຊັ່ນວ່າ ການແລກປ່ຽນຫຼຽນແບບໃດ ນີ້ກໍຢາກໃຫ້ຜູ້ເຂົ້າຮ່ວມໃໝ່ແດ່ເນາະ ມາເຂົ້າຮ່ວມນຳກັນເນາະ. ຢ່າງເຊັ່ນວ່າເຮົາເຮັດໃນເວລາວ່າງ ຫຼືວ່າເວລາເຮົາເລີກວຽກມາກໍດີເນາະ ຖາມນີ້ໄດ້ເນາະ. ຢ່າງເຊັ່ນ ຖ້າໂຕນີ້ຊັບພອດໄດ້ ໂຕນີ້ກໍຊັບພອດເນາະ. ຢ່າງເຊັ່ນວ່າເຮົາແລກປ່ຽນແບບໃດ ຫາແອດດຣອບແບບໃດ ແລ້ວກໍເຮົາຈະໄດ້ເງິນແບບໃດ ປະມານນັ້ນ. ດຽວນີ້ຈະປັກລິງໄວ້ໃຫ້ເນາະ. ສຳລັບ EP ນີ້ກໍສະບາຍດີເນາະ. ຢ່າລືມຝາກກົດໄລ ກົດແຊ ແລະ ກົດຕິດຕາມເນາະ. ສຳລັບ EP ນີ້ກໍມີສ່ຳນີ້ເນາະ.